ຍເນາະ ເຮົາຈະມາແກ້ຂໍ້ 10 ກັນເລີຍ. ຊຶ່ງຂໍ້ 10 ເນາະ ເພິ່ນໃຫ້ບອກວ່າ ເພິ່ນຮູ້ວ່າວັດຖຸເນາະ ຫ່າງຈາກແວ່ນຫັ້ນນະ ແມ່ນ 30 ເຊັນ ແລ້ວທີ່ຕັ້ງຂອງຮູບຫັ້ນນະ ແມ່ນເທົ່າກັບ 45 ເຊັນ. ເພິ່ນໃຫ້ຊອກເນາະ ມີສອງກໍລະນີ ຄື F ໄລຍະສູມນີ້ເທົ່າກັບເທົ່າໃດ ແລະ ລັດສະໝີນີ້ເທົ່າກັບເທົ່າໃດ. ຂໍ້ ຂ ໄຂ່ ກໍຄືທີ່ຕັ້ງຂອງຮູບເທົ່າກັບເທົ່າໃດ ເມື່ອທີ່ວ່າ ລົບ S ຂີດເທົ່າກັບ 4S. ບົດແກ້ເນາະ ເຮົາຈະມາແກ້ກັນເລີຍ ກໍຄືຈາກສູດເນາະ ເຮົາຈະໄດ້ຢູ່ໜຶ່ງສ່ວນ F ເທົ່າກັບໜຶ່ງສ່ວນໃຫ້ S ບວກໃຫ້ໜຶ່ງສ່ວນໃຫ້ S ຂີດ ແລະ ເຮົາມາຖອນເອົາສູດເລີຍ ຈະໄດ້ຢູ່ S ຄູນໃຫ້ S ຂີດ ສ່ວນໃຫ້ S ບວກ S ຂີດ ເທົ່າກັບ ເຮົາຈະມາແທນຕົວເລກໃສ່ເລີຍ ກໍຈະໄດ້ຢູ່ 30 ຄູນ 45 ສ່ວນໃຫ້ 30 ບວກ 45 ເທົ່າກັບ ໄລຍະສູມຈະເທົ່າກັບ 18 ເຊັນເນາະ. ຕໍ່ມາເຮົາຈະມາຊອກ ເມື່ອເຮົາຮູ້ວ່າໄລຍະສູມເນາະ ເທົ່າກັບ 18 ເຊັນແລ້ວ ເຮົາຈະມາຊອກລັດສະໝີ. ເຮົາຮູ້ວ່າໄລຍະສູມເທົ່າກັບ R ສ່ວນສອງ ເຮົາມາຖອນເລີຍ ຈະໄດ້ຢູ່ R ເທົ່າກັບສອງຄູນໃຫ້ F ແທນຕົວເລກໃສ່ ກໍຈະໄດ້ຢູ່ສອງຄູນ 18 ເທົ່າກັບ 36 ເຊັນ. ຂໍ້ ຂ ໄຂ່ເນາະ ເຮົາມາເບິ່ງເລີຍ ເພິ່ນໃຫ້ຊອກທີ່ຕັ້ງຂອງຮູບແມ່ນບໍ່? ຈາກສູດເລີຍກໍຄືໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນໃຫ້ລົບ S ຂີດ ເພາະວ່າມັນເປັນຮູບຢູ່ຫຼັງແວ່ນ ມັນຕ້ອງເປັນລົບ. ເຮົາມາຖອນເອົາເນາະ ຖອນ F ເຮົາຈະໄດ້ຢູ່ເທົ່າກັບ F ເທົ່າກັບລົບໃຫ້ S ຂີດຄູນ S ແລ້ວກໍສ່ວນໃຫ້ S ລົບ S ຂີດ. ເຮົາຮູ້ວ່າລົບ S ຂີດຫັ້ນນະ ເທົ່າກັບ 4S ເນາະ. ເຮົາມາເອົາແທນຄ່າໃສ່ ກໍຄື F ເທົ່າກັບລົບ 4S ຄູນ S ສ່ວນໃຫ້ S ລົບ 4S ເນາະ. ເຮົາກໍຊິໄດ້ຢູ່ 4S ສ່ວນສາມ ແລ້ວເຮົາຈະໄດ້ຢູ່ ບາດນີ້ເຮົາມາຖອນເອົາ S ເນາະ ຈະໄດ້ຢູ່ສາມຄູນ F ສ່ວນສີ່ ແທນຕົວເລກໃສ່ ກໍຈະໄດ້ຢູ່ 13.5 ເຊັນ. ເຮົາມີວ່າລົບ S ຂີດເທົ່າກັບ 4S ເນາະ ເຮົາກໍຊິໄດ້ຢູ່ S ຂີດ ເມື່ອຮູ້ວ່າ S ຂີດເທົ່າກັບລົບ 4S ແລ້ວ S ຂີດນີ້ນະ ເທົ່າກັບລົບ 4S ຄູນໃຫ້ 13.5 ເນາະ ເຮົາຈະໄດ້ຢູ່ລົບ 54 ເຊັນເນາະ. ເຮົາມາເບິ່ງການແຕ້ມຮູບເລີຍ. ການແຕ້ມຮູບເນາະ ເຮົາວາງມາດຕາສ່ວນເນາະ ເທົ່າກັບ 10 ເຊັນເນາະ ວາງອັນແຕ່ລະຂີດນີ້ນະ ຊຶ່ງວ່າມັນເປັນແວ່ນກົງຮູບເນາະ. ເຮົາມາເບິ່ງເມື່ອເຮົາວາງວັດຖຸຕໍ່ໜ້າແວ່ນເນາະ ແລ້ວວັດຖຸນີ້ສາຍແສງໄປກະທົບໃສ່ແວ່ນກໍລະນີທຳອິດ ກໍຄືມັນຈະສະທ້ອນກັບມາໂດຍມາຜ່ານຈຸດສຸມ ແລ້ວສ່ວນທາງຫຼັງຂອງແວ່ນເນາະ ມັນຈະແກ່ຍາວໄປ. ແລ້ວມາເບິ່ງກໍລະນີທີສອງ ກໍລະນີທີສອງກໍຄືວັດຖຸນີ້ ສາຍແສງໄປກະທົບໃສ່ໜ້າແວ່ນ ແລ້ວສະທ້ອນກັບຄືນມາໂດຍມາຜ່ານເມັດຊີ້ເນາະ ແລ້ວທາງຫຼັງນີ້ ຫຼັງແວ່ນ ສ່ວນແກ່ຍາວຂອງມັນຈະໄປຕັດກັບກໍລະນີທຳອິດເນາະ ກໍລະນີທຳອິດຫັ້ນ ເສັ້ນທຳອິດຫັ້ນ ເຮົາກໍຊິໄດ້ໝາຍເປັນ B ຂີດ ຫາ A ຂີດ. ໂດຍສຳລັບຂໍ້ທີ 10 ກໍເບິດພຽງເທົ່ານີ້. ຂໍຂອບໃຈ.